ຮັດຢູທູບເບີຈະໄດ້ເງິນແທ້ຫຼືບໍ່? ເຮລໂລ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຕີອອບຟິຊຽວ ແທນແທນແທນ ນີ້ເນາະ ຢູ່ກັບອາຕີ ແລ້ວກະມີເນັດໄອດອລມາຫຼິ້ນ ມາຫຼິ້ນຢ້ຽມຢາມຊ່ອງເຮົາເນາະ ນັ້ນກະຄືໜຸ່ມສຸວິນ ແນະນຳໂຕເປັນທາງການອີກຄັ້ງໜຶ່ງ. ສະບາຍດີ ສະບາຍດີອີກເທື່ອໜຶ່ງ ທຸກໆຄົນແຟນຄລັບທາງຊ່ອງອາຕີອອບຟິຊຽວ. ສະບາຍດີ ຂ້າພະເຈົ້າສຸວິນ ຢ່າລືມ ມື້ນີ້ເຮົາຊິມີເລື່ອງຫຍັງມາເລົ່າສູ່ກັນຟັງບໍ່? ມີແນ່ນອນເນາະ ເພາະວ່າເນັດໄອດອລມາຢ້ຽມຢາມຊ່ອງເຖິງທີ່ເນາະ ເພາະວ່າ ເນັດໄອດອລ ເນັດໄອດອລ ວ່າສຸວິນກໍເປັນນັກຮ້ອງເນາະ ເປັນນັກຮ້ອງມົ້ງເນາະ ທີ່ວ່າມີຊື່ສຽງໃນກຸ່ມມົ້ງ ແລ້ວກໍທາງລາວເນາະ. ແມ່ນ ຕອນນີ້ມີຜົນງານເພງທີ່ວ່າກຳລັງມາແຮງກໍຄືເພງຫຍັງ ປະມານຊິຮອດລ້ານວິວແລ້ວແມ່ນບໍ່? ແມ່ນ. ເພງຫຍັງ? ເພງຫຍັງ? ກໍປ່ອຍໄປປະມານເດືອນປາຍ ເດືອນໜຶ່ງ. ເພງຍັງຄິດຮອດເຈົ້ານັ້ນນະ ເປັນຊື່ເພງ. ອໍ ຍັງຄິດຮອດເຈົ້າ ເປັນ ແມ່ນ ລອງພິມເປັນພາສາລາວເບິ່ງ ມັນຈະໄດ້ທາງຢູທູບເນາະ. ອໍ ກໍຢ່າລືມເນາະ ກົດຕິດຕາມຮັບຟັງໄດ້ ຫຍັງເກາະ ເພງຫຍັງເກາະ? ຍັງຄິດຮອດ ຍັງຄິດຮອດເຈົ້າ. ແຕ່ຢ່າລືມໄປກົດຮັບຟັງໄດ້. ແຕ່ມື້ນີ້ສຸວິນມາຫຼິ້ນຮ້ານເນາະ ເຮົາກໍເປັນໝູ່ກັນດົນເລີຍເນາະ. ແມ່ນ ເປັນໝູ່ກັນຕັ້ງແຕ່ຕອນຮຽນປີ 1 ບໍ່ ປີ 2 ປະມານປີ 2 ປະມານນີ້ເນາະ. ເພາະວ່າຕອນນັ້ນເພິ່ນໄປປະກວດນັກຮ້ອງເນາະ ທີ່ກໍໄປເປັນ ຄັ້ງແລກທີ່ຮ້ອງເພງ MC ໄປເປັນໃນງານປະກວດນັ້ນເນາະ ທີ່ເປັນ MC ສຸວິນກໍເປັນນັກຮ້ອງ ກໍເລີຍໄດ້ຮູ້ຈັກກັນ. ແຕ່ວ່າມື້ນີ້ສຸວິນມາຫຼິ້ນຮ້ານ ເຮົາກໍຈະມີຄອນເທັນກ່ຽວກັບການເຮັດຢູທູບເບີເນາະ ເພາະວ່າສຸວິນເປັນຄົນເຮັດຢູທູບເບີກ່ອນອາຕີ ເຮັດໄດ້ຈັກເດືອນລະ? ກໍປະມານ 5 ເດືອນ. ອໍ 5 ເດືອນແລ້ວ ແຕ່ວ່າອາຕີຫາກໍເລີ່ມເຮັດໄດ້ 2 ເດືອນກວ່າໆເນາະ. ກໍຢ່າລືມຝາກທຸກຄົນເນາະ ຝາກ FC ຂອງສຸວິນ ຝາກກົດຕິດຕາມຊ່ອງຢູທູບອາຕີແດ່ເດີເນາະ. ມື້ນີ້ເຮົາຈະມາສົນທະນາກ່ຽວກັບວ່າ ຄົນລາວເຮັດຢູທູບເບີແລ້ວໄດ້ເງິນແທ້ບໍ່? ເພາະວ່າຫຼາຍໆຄົນກະຍັງງົງ ຫຼືວ່າຍັງບໍ່ເຂົ້າໃຈວ່າ ເຮັດຢູທູບແລ້ວມັນໄດ້ເງິນຈັ່ງໃດ ຫຼືວ່າຢູທູບໃຫ້ເງິນຈັ່ງໃດ ກ່ຽວກັບຄົນລາວເນາະ. ເພາະວ່າສ່ວນຫຼາຍກະ ອາຕີກະສັງເກດເຫັນຄົນລາວເຂົາກະບໍ່ຄ່ອຍແບບເຮັດຢູທູບເບີ ບໍ່ຄ່ອຍເປັນແບບມີກະແສປານໃດທາງດ້ານກ່ຽວກັບພວກຢູທູບປະມານນີ້. ສ່ວນຫຼາຍກະເຫັນແຕ່ພວກກຸ່ມມົ້ງເນາະ ກຸ່ມມົ້ງ ແລ້ວກະໄທ ໄທນີ້ຫຼາຍເລີຍແຫຼະ ແບບມີແຕ່ແບບຄົນດັງໆ ທີ່ແບບເປັນ FC ທີ່ວ່າອາຕີຕິດຕາມ ເປັນພວກເນັດໄອດອລ ພວກເຮັດຄລິບນູ້ນນີ້ນັ້ນ ແບບມີແຕ່ແບບເຮັດ ເປັນຜູ້ດັງໆ ທີ່ວ່າອາຕີຕິດຕາມ ພວກມາຣິໂອໂຈກບໍ ຊີ້ ອັນນີ້ກໍຕິດຕາມມາຣິໂອໂຈກ. ຖ້າວ່າອັນມາຣິໂອໂຈກເບິ່ງຢູ່ກໍ FC ພວກເຮົາເປັນ FC ເນາະ. ແລ້ວກໍມີຊ່ອງເກໄກ່ ພວກຊ່ອງເກໄກ່ ສດ ສະຕາຍ ພວກເປັນແບບ ເປັນຕົວແບບທີ່ແບບເຮັດໃຫ້ ແບບວ່າຈັ່ງໃດ ເປັນແຮງບັນດານໃຈໃນການເຮັດຢູທູບ ແບບວ່າ ໂອ້ ຍອດວິວ ແລ້ວກໍຍອດຄົນຕິດຕາມເພິ່ນນີ້ຫຼາຍ ໆ. ເພາະວ່າທຽບໃສ່ຄົນລາວ ຄືດັ່ງທີ່ເວົ້າເມື່ອກີ້ເນາະ ຄົນລາວສ່ວນຫຼາຍເພິ່ນຍັງບໍ່ເຂົ້າໃຈເຖິງເລື່ອງຢູທູບ. ຜູ້ໃດກໍເຄີຍເບິ່ງຢູທູບ ແຕ່ວ່າບໍ່ຄິດເຖິງເລື່ອງທີ່ຈະຫາເງິນຈາກຢູທູບ. ຫຼາຍໆຄົນກໍບາງເທື່ອອາຕີສົ່ງມາໃຫ້ ຝາກຊັບສະໄຄຣບ໌ແດ່ເດີ ເຂົາຍັງວ່າ ເຮ ຊັບສະໄຄຣບ໌ຄືຫຍັງວະ? ເພາະວ່າກົດຕິດຕາມ ອໍ ພັດວ່າກົດຢູ່ໃສອີກ ເຂົາວ່າ. ແລ້ວບາດຊິກົດແທ້ໆ ເພາະວ່າບໍ່ມີອັນ ບໍ່ມີຫຍັງ ຢູເຊີ ບໍ່ມີແອັກເຄົາ ເອົ້າ ໂອ້ຍ ຕາຍ. ເນາະ ວັນນີ້ເຮົາກໍຈະມາເຂົ້າເລື່ອງກັນເລີຍວ່າການເຮັດຢູທູບເບີ. ກ່ອນອື່ນເຮົາກໍຕ້ອງອັນຖາມສຸວິນກັນກ່ອນເນາະວ່າເພິ່ນເລີ່ມຕົ້ນຈັ່ງໃດ ເພາະວ່າອັນອາຕີເຮັດຢູທູບເບີກໍເປັນສຸວິນທີ່ວ່າແບບມາແນະນຳໃຫ້ເຮັດ. ມື້ນັ້ນກໍເລີຍແບບເກີດແຮງບັນດານໃຈວ່າ ເອີ ຢາກເຮັດ ສຸວິນກໍເຮັດມາໄດ້ 5 ເດືອນແມ່ນບໍ່? ແມ່ນ. ຕອນນີ້ມີຜູ້ຕິດຕາມເທົ່າໃດລະ? 33,000. ວ້າວ 5 ເດືອນ 33,000 ຄົນແລ້ວເນາະ. ແຕ່ວ່າອາຕີ 2 ເດືອນກະໄດ້ 700 ປາຍນະ. ກໍຢ່າລືມແຟນຄລັບສຸວິນ ກໍຝາກກົດຕິດຕາມແດ່. ຈຸດເລີ່ມຕົ້ນເນາະ ທີ່ວ່າອາຕີເຮັດຢູທູບເບີ ກັບສຸວິນມາແນະນຳ ເພິ່ນມາຫຼິ້ນຮ້ານ ກໍເລີຍແບບ ເຮົາກໍເລີຍແບບມີຄວາມມັກທາງດ້ານນີ້ຢູ່ແລ້ວ ສົນໃຈ ຢາກເຮັດຄລິບບໍ ຫຼືວ່າເຮັດ ຕອນແລກໆ ອາຕີເຮັດກ່ຽວກັບອັນຄລິບສອນຊົງກາເຟເນາະ. ເຮັດລົງໄປ ເຮັດລົງໄປ ກໍສຸວິນນີ້ແຫຼະເປັນຄົນຖ່າຍຄລິບແລກເລີຍເນາະ ກໍເປັນສອນຊົງອັນກາເຟ ແລ້ວກໍລົງໄປ ເພາະວ່າຢູທູບເບີກໍມັນເປັນອີກອັນອາຊີບໜຶ່ງທີ່ເປັນຟຣີແລນ ແລ້ວກໍເຮັດໃຫ້ເຮົາໄດ້ເງິນ. ດຽວຈະໃຫ້ສຸວິນເປັນຄົນເວົ້າດີກວ່າວ່າໄດ້ເງິນຈັ່ງໃດ ເພາະວ່າສຸວິນໄດ້ເງິນມາແລ້ວແມ່ນບໍ່? ໄດ້ຍິນຂ່າວແວ່ວໆວ່າໄປເອົາເງິນມາມື້ວານມື້ຊືນ. ແມ່ນ ຫຼາຍຮ້ອຍ ບອກໄດ້ບໍ່ ໄດ້ເທົ່າໃດລະ? ນີ້ ຕອນນີ້ໄດ້ເທົ່າໃດ? ຖ້າວ່າຍອດລວມຕອນນີ້ຢູ່ທີ່ 1,400 ໂດລາ. ວ້າວ 1,400 ໂດລາ. ກໍລວມເຖິງເດືອນ 6 ນີ້ພ້ອມ ເພາະວ່າ ໝາຍເຖິງຍອດທີ່ຜ່ານມາ ຍອດທີ່ເຮົາເລີ່ມເຮັດ ເພາະວ່າຍອດທີ່ຜ່ານມາ ຖ້າເປັນເດືອນ 5 ຕອນນີ້ກໍວັນທີ 20 23 24 ແມ່ນ ເດືອນ 6 24 ມື້ນີ້ 24 ແລ້ວເປັນຍອດເດືອນ 5 ເຮົາສາມາດຖອນໄດ້ເດືອນ 6 ແລ້ວກໍຕອນນີ້ກໍບວກໃສ່ເດືອນ 6 ເດືອນ 6 ກໍຊິຖອນໄດ້ເດືອນ 7 ປະມານນີ້ ແລ້ວການສ້າງ YouTube ມັນ ໄດ້ຫຼາຍສົມຄວນເນາະ. ແມ່ນ ເຮົາກໍມີຫຼາຍໆຄົນທີ່ມັນເປັນເອກະລັກຂອງຕົວເອງ. ແລ້ວສຸວິນເຮັດກ່ຽວກັບເຮັດຫຍັງແດ່ຢູ່ໃນຊ່ອງ? ກໍມີພວກຄລິບຕະຫຼົກ ມີພວກໜັງສັ້ນ ລະຄອນສັ້ນ ແລ້ວກໍມີເພງ ໂດຍສະເພາະເປັນເພງ. ຫຼັກໆກໍຈະເປັນເພງ. ເພງນີ້ຈະເປັນເພງລາວ ຫຼືວ່າເພງມົ້ງ? ກໍມີທັງເພງລາວ ປະສົມປະສານ ປະສົມປະສານ ປະສົມປະສານແບບຟີເຈີຣິງລະຫວ່າງລາວກັບມົ້ງເນາະ ເພາະວ່າຈະໃຫ້ອັນທັງຄົນລາວແລ້ວກໍຄົນມົ້ງເບິ່ງແລ້ວກໍເຂົ້າໃຈ ແມ່ນບໍ່? ແລ້ວອັນວິທີການເຮັດ YouTube ຫຼືວ່າເຮົາສະໝັກ ເຮົາສະໝັກຈັ່ງໃດ? ເລີ່ມແລກເລີຍ. ເລີ່ມແລກເຮົາກໍຕ້ອງ ຢ່າງແລກເຮົາກໍຕ້ອງມີອີເມວເນາະ ແລ້ວກໍໄປ ເຂົ້າ ເລີ່ມແລກຕ້ອງມີເມວເຮົາກ່ອນເນາະ ແມ່ນບໍ່? ເຮົາຕ້ອງມີເມວຂອງຕົນເອງ. ແມ່ນ. ຊິເອົາເມວຄົນອື່ນກໍບໍ່ໄດ້ແມ່ນບໍ່? ແມ່ນ ເພາະວ່າ ເຮົາຕ້ອງເມວຂອງເຮົາເອງ ເປັນຊື່ເຮົາເອງ. ແມ່ນ. ແລ້ວກໍຖືກຕ້ອງ. ເພາະວ່າເຮົາ ຖ້າວ່າສ້າງລາຍໄດ້ ໄດ້ຮັບເງິນ ເຮົາບໍ່ຈຳເປັນວ່າຈະໃຫ້ອີເມວເຮົາໃຫ້ຄົນອື່ນໃຊ້ ເພາະວ່າອີເມວຕ້ອງເປັນຂອງເຮົາ. ບາງທີ YouTube ແຈ້ງເຕືອນອີ່ຫຍັງ ເຮົາຈະໄດ້ຮັບຮູ້ແມ່ນບໍ່? ເພາະວ່າ YouTube ຈະສົ່ງມາທາງເມວ ແລ້ວເມວກໍສຳຄັນເນາະ ເພາະວ່າຫຼາຍໆຄົນເຫັນ ອາດຈະເຫັນບໍ່ມີເມວເປັນຂອງຕົວເອງ. ແມ່ນ ເຮົາຕ້ອງມີເມວ. ເວລາແບບໄປກົດໃຫ້ສະໝັກນູ້ນສະໝັກນີ້ ເອົ້າ ບໍ່ມີເມວ ເພິ່ນວ່າ ຕີກໍຍັງງົງ ເອົ້າ ເປັນຫຍັງຄືບໍ່ມີເມວວະ ກໍເລີຍແບບ ແຕ່ວ່າບໍ່ຕ້ອງຢ້ານເນາະ ແບບ YouTube ເຂົ້າໄປໃນແອັບ YouTube ມັນຈະມີແບບເຈົ້າສະໝັກເລີຍ ສະໝັກເລີຍ ເຈົ້າກໍສະໝັກອີເມວໃນ ສະໝັກເມວກ່ອນ. ແມ່ນ ສະໝັກ ເມວກໍງ່າຍໆເນາະ ກໍສະໝັກຕາມຂັ້ນຕອນ ຊື່ ນາມສະກຸນ ແລ້ວກໍໃສ່ເບີໂທໄປ. ແມ່ນ. ມັນກໍຈະສົ່ງລະຫັດມາໃຫ້ເຮົາ ເອັກເຊັບ ຕາມເບີໂທ. ແມ່ນ ແລ້ວກໍສົ່ງມາ. ຈາກນັ້ນມັນກໍຈະ ບາດນີ້ເຮົາກໍຈະມາສະໝັກຊ່ອງ ບາດນີ້ກໍເຂົ້າສູ່ການສະໝັກຊ່ອງ ກໍຄືເຂົ້າໄປອັນເວັບໄຊຂອງ YouTube ແມ່ນບໍ່? ແມ່ນ. YouTube ພິມເຂົ້າໄປວ່າ youtube.com ເນາະ youtube.com ແລ້ວກໍພິມເຂົ້າໄປ ແລ້ວມັນກໍຈະໃຫ້ເຮົາສະໝັກປະກອບຟອມ ງ່າຍໆ ຄືການສະໝັກວຽກແມ່ນບໍ່? ມັນຈະເປັນຟອມ ມັນຈະເປັນຟອມ ຄ້າຍໆແບບເຟສບຸກ ເຮົາສະໝັກເຟສບຸກມາພວກນີ້. ຄ້າຍໆກັບແບບລົງທະບຽນເຟສບຸກ ມີໃສ່ຊື່ ໃສ່ທີ່ຢູ່ ໃສ່ຊື່ ນາມສະກຸນ ຊື່ຊ່ອງເຮົາ ປີເກີດ ໃສ່ຊ່ອງເຮົາວ່າເຮົາຢາກເຮັດ ໃສ່ອັນນາມສະກຸນຫຍັງ ເປັນ Official ບໍ່ Channel ບໍ່ ຫຼືວ່າບໍ່ໃສ່ຊື່ ຫຼືວ່າຢາກໃສ່ຊື່ເປັນຊື່ເຮົາເອງເລີຍກໍໄດ້ແມ່ນບໍ່? ຫຼືວ່າຢາກໃສ່ຊື່ນູ້ນນີ້ນັ້ນ ແລ້ວແຕ່ເຮົາມັກ ຫຼືວ່າແບບມັນພິມພາສາລາວກໍໄດ້ເນາະ YouTube ເນາະ. ແມ່ນ ອັນພິມເປັນຊື່ພາສາລາວ ຫຼືພາສາອັງກິດເລີຍກໍໄດ້ ຍິ່ງດີ. ແມ່ນ. ເພາະພາສາອັງກິດມັນກໍຈະງ່າຍໃນການຊອກຫາ ເວລາຄົນທີ່ແບບຢາກຮູ້ຊ່ອງເຮົາ ເຂົາກໍຊອກ ພິມເປັນພາສາອັງກິດເຂົ້າໄປເລີຍ. ບາງທີເຮົາໃສ່ແຕ່ຊື່ພາສາລາວ ພີ່ນ້ອງຄົນໄທເຂົາເຈົ້າກໍກົດເບິ່ງບໍ່ໄດ້ເດ້. ແມ່ນ. ເພາະວ່າໂທລະສັບເຂົາບໍ່ໄດ້ຕິດຕັ້ງເປັນພາສາລາວໃສ່. ແມ່ນ. ຫຼັງຈາກນັ້ນເຮົາກໍປະກອບຟອມ ຄືສະໄໝມັນປະກອບຟອມແລ້ວ ແລ້ວມັນຈະມີຢູ່ອັນກົດຫຼັກ ກົດເຫຼັກ ບໍ່ແມ່ນກົດຫຼັກເນາະ ກົດເຫຼັກຢູ່ສີ່ຂໍ້ແມ່ນບໍ່? ທີ່ວ່າທຸກຄົນຕ້ອງໄດ້ຜ່ານກົດນັ້ນໄປໃຫ້ໄດ້. ແມ່ນ. ທີ່ແບບຄັນບໍ່ຜ່ານກໍຄືບໍ່ໄດ້ເງິນ ກໍຄືບໍ່ຜ່ານກົດຂອງ YouTube. ແມ່ນ. ຂໍ້ 1 ຫາຂໍ້ 3 ນີ້ງ່າຍໆເນາະ ພຽງແຕ່ເຮົາຕັ້ງ ແລ້ວເຮົາກໍຕິດຕັ້ງໄປ ໃສ່ທີ່ຢູ່ ໃສ່ຊື່ ແລ້ວກໍໃສ່ເປັນ Google AdSense ເນາະ ເພາະວ່າຂໍ້ທີ 3 ຈະເປັນ Google AdSense. ຕົວນີ້ເຮົາເຂົ້າໄປ ເຮົາຈະຍົກໃສ່ທີ່ຢູ່ທີ່ໄປສະນີໃສ່ຄົບ ແລ້ວມັນຈະໄປເຖິງຂັ້ນຕອນທີ 1 ຂັ້ນຕອນທີ 2 ຂັ້ນຕອນທີ 3 ຂັ້ນຕອນທີ 4 ແລ້ວກໍຂັ້ນຕອນທີ 4 ມັນຄືກົດຂອງ YouTube ເນາະ. ປົກກະຕິຖ້າວ່າເປັນປີ 2018 ລົງໄປ ອາດຈະບໍ່ຮອດນີ້ກໍໄດ້ ແຕ່ວ່າປີ 2018 ແຕ່ວ່າ 2019 ນີ້ YouTube ຈະຕັ້ງໃໝ່ເປັນກົດເຫຼັກເລີຍ. ສຳລັບຜູ້ໃດທີ່ວ່າຢາກເຮັດ YouTube ກໍຕ້ອງແບບ ແມ່ນ ມີຄວາມແບບເພີນຫຍັງກະຕືລືລົ້ນແດ່ໜ້ອຍໜຶ່ງ ຊິເຮັດແບບຕ້ອງຈິງຈັງ ວ່າງ່າຍໆ ເຮົາກໍຕ້ອງຈິງຈັງ ຄືເຮົາເຮັດຫຍັງເຮົາຕ້ອງຈິງຈັງໃຫ້ໄປໃຫ້ເຖິງຝັນເນາະ. ຄືກົດຂໍ້ທີ 4 ເນາະ ເຮົາຕ້ອງມີຄົນໃຫ້ຄົບ 1,000 ຄົນທີ່ Subscribe ແລ້ວກໍມີ Subscribe ພາຍໃນຊ່ອງເຮົາແມ່ນບໍ່? ພາຍໃນປີໜຶ່ງຕ້ອງໃຫ້ຄົບ 1,000 ຄົນ ແລ້ວກໍຄົນທີ່ຕິດ ຄົນທີ່ເບິ່ງຄລິບຂອງເຮົາ ຍອດ ເວລາໃນການເບິ່ງ ເວລາໃນການເບິ່ງ ນັ້ນຕ້ອງປີໜຶ່ງຕ້ອງຄົບ 4,000 ຊົ່ວໂມງ. ແຕ່ວ່າຄັນວ່າເຮົາເຮັດດີ ແລະຄລິບຂອງເຮົາພາຍໃນ 1 ເດືອນ ຫຼືວ່າອາທິດໜຶ່ງຄົບ ເຮົາກໍສາມາດເປີດລາຍໄດ້ໄປໃນນັ້ນເລີຍ. ແມ່ນໆເນາະ ເພາະວ່າທີ່ກໍສັງເກດເຫັນຫຼາຍໆຄົນເນາະ ທີ່ແບບເຮັດໄປປະມານ 1 ຫາ 3 ເດືອນ ກໍຈະຜ່ານກົດຂອງ YouTube ໄປແລ້ວເນາະ. ກໍຄືງ່າຍໆ ກໍຄືກົດເຫຼັກ ກໍຄືຕ້ອງມີຄົນຕິດຕາມພາຍໃນຊ່ອງເຮົາ 1,000 ຄົນແມ່ນບໍ່? 1,000 ຄົນ ແລະນອກຈາກນັ້ນກໍຍັງມີອັນ ເວລາໃນການເຂົ້າເບິ່ງ ເວລາໃນການເບິ່ງ ຄືຊົ່ວໂມງໃນການເບິ່ງຢູ່ 4,000 ຊົ່ວໂມງ ແມ່ນ ພາຍໃນໄລຍະເວລາ 1 ປີແມ່ນບໍ່? ແມ່ນ ເພິ່ນຈະໃຫ້ເວລາ 1 ປີ ຄັນວ່າກາຍ 1 ປີບໍ່ເຕັມ ເພິ່ນກໍຈະເລີ່ມຈາກປີທີ 2 ແມ່ນ. ອັນນີ້ແຫຼະ ເພິ່ນຈະບໍ່ມີການບວກນະ ເພາະວ່າ ແຕ່ສຳລັບອາຕີຄິດວ່າ ຄັນເຮົາເຮັດແບບຈິງຈັງອີ່ຫຼີ ມັນກໍບໍ່ໜ້າຊິຮອດເນາະ. ມັນກໍໜ້າຈະປະມານ 1 ຫາ 3 ເດືອນ ຫຼືວ່າ 1 ຫາ 6 ເດືອນ. ແລ້ວສຸວິນຜ່ານກົດ YouTube ພາຍໃນຈັກເດືອນ? ອັນນີ້ຜ່ານພາຍໃນ 1 ເດືອນ ເພາະວ່າຄົນຕິດຕາມມັນໄວ ແລ້ວກໍຜ່ານ 1 ເດືອນ ແຕ່ວ່າກົດຂໍ້ທີສີ່ນີ້ບໍ່ຜ່ານແຫຼະ. ຕ້ອງເອົາມີ ເພາະວ່າມັນ ຊົ່ວໂມງໃນການ ມັນແບບວ່າ ເຮົາຖ້າເດືອນນີ້ ມີ ປົກກະຕິຈະໄດ້ໄວກວ່ານີ້ເນາະເງິນ ແຕ່ວ່າຂອງສຸວິນຫັ້ນເດືອນທີໜຶ່ງມັນຜ່ານແລ້ວ ຜ່ານໝົດທັງເວລາ ທັງ ຜ່ານທັງຄົນຕິດຕາມ ຜ່ານທັງ ເວລາ ຍອດວິວ ແຕ່ວ່າມັນຕິດເລື່ອງທາງລິຂະສິດ ອັນນີ້ສຳຄັນ ລິຂະສິດ ເວລາຜ່ານໝົດ ມັນຈະຕວດສອບ ກົດຂໍ້ທີສີ່ຜ່ານ YouTube ຈະຕວດສອບຄົບທຸກວິດີໂອຂອງເຈົ້າ. ຄັນວ່າຍັງມີວິດີໂອໜຶ່ງຫຼືສອງວິດີໂອທີ່ຕິດລິຂະສິດ ມັນກໍວ່າບໍ່ສາມາດຜ່ານ ເພາະວ່າວິດີໂອຂອງເຈົ້າມັນມີລິຂະສິດ ເຈົ້າຕ້ອງໄດ້ລົບອອກກ່ອນ ຕ້ອງໄດ້ລົບ ອອກ ຕ້ອງຖ້າອີກເດືອນໜຶ່ງ ຖ້າອີກເດືອນໜຶ່ງແລ້ວເຈົ້າຈະສະໝັກອີກເທື່ອໜຶ່ງ ແລ້ວກໍ ຕ້ອງໄດ້ສະໝັກໃໝ່ອີກແມ່ນບໍ່? ແມ່ນ ແລ້ວກໍຈັ່ງຖ້າອີກເດືອນໜຶ່ງ ແລ້ວເດືອນໜຶ່ງເພິ່ນຈະມາກວດສອບອີກເທື່ອໜຶ່ງ ຕ້ອງໄດ້ຖ້າ 2 ເດືອນ ແລ້ວກໍເດືອນທີສອງ ເລື່ອງລິຂະສິດນີ້ກໍສຳຄັນ ສຳຄັນ ເພາະວ່າຖ້າເຮົາຈະເຮັດ YouTube ເຮົາຕ້ອງແບບເຮັດເປັນຂອງເຮົາເອງ ເປັນຄອນເທັນເຮົາເອງ ວ່າເຮົາມັກແບບໃດ ຫຼືວ່າເຮົາຖະໜັດກ່ຽວກັບອີ່ຫຍັງ ເຮົາກໍເຮັດຄອນເທັນກ່ຽວກັບນູ້ນນີ້ນັ້ນໄປ. ບາງຄົນກໍເຮັດກ່ຽວກັບການກິນເນາະ ການກິນແບບກິນຢ່າງດຽວແມ່ນບໍ່? ຄືກັບຊ່ອງບົວໄລ ແມ່ນບໍ່? ຊ່ອງບົວໄລ ອັນນີ້ກໍຕິດຕາມກັນເນາະ ຖ້າວ່າອ້າຍບົວໄລເພິ່ນກໍສະບາຍດີ ທີ່ແບບເພິ່ນເຮັດກິນຕຳບັກຫຸ່ງ ກິນນູ້ນກິນນີ້ ກິນແບບຢູ່ທົ່ງໄຮ່ທົ່ງນາຄືເກົ່າ ຊິເປັນ ເຂົາເອີ້ນອີ່ຫຍັງ ສາຍາເພິ່ນ. ເພາະວ່ານັ້ນແຫຼະ ເພາະວ່າລິຂະສິດນີ້ເປັນເລື່ອງສຳຄັນຂອງທາງ YouTube ເນາະ ຄັນວ່າເຖິງວ່າຊ່ອງຂອງເຈົ້າຈະໄດ້ຮັບລາຍໄດ້ ຈະໄດ້ຮັບເງິນເປັນພັນໂດລາ ແຕ່ວ່າເຈົ້າຜິດ ລິຂະສິດ ລິຂະສິດ ເຂົາກໍຈະຕັດສ້າງລາຍໄດ້ອອກເລີຍ ແລ້ວເຈົ້າຕ້ອງໄດ້ເລີ່ມສະໝັກໃໝ່ອີກເທື່ອໜຶ່ງ. ອັນນີ້ແຫຼະ ແລ້ວມັນຍາກຢູ່ບ່ອນນີ້ ແລະທຸກຄລິບທຸກວິດີໂອທີ່ເຈົ້າຖ່າຍ ບໍ່ວ່າຈະເປັນທັງສຽງທັງພາບ ເຮົາບໍ່ຕ້ອງໄປເອົາຂອງຄົນອື່ນມາໃສ່ ບໍ່ຕ້ອງຄິດງ່າຍໆວ່າ ຂ້ອຍໄປຫາໂຫຼດຕົວນີ້ມາ ຕົວນີ້ມາ ແລ້ວຂ້ອຍຊິເອົາພາບມາຕັດຕໍ່ມາລວມກັນເປັນ ນີ້ກໍຄືບໍ່ໄດ້ ເອົາສຽງໃໝ່ມາໃສ່ ມັນກໍບໍ່ໄດ້ເນາະ ເພາະວ່າ ຕ້ອງເປັນຄລິບທີ່ເຮົາສ້າງຂຶ້ນເອງ ເຮົາຖ່າຍເອງ ໃສ່ດົນຕີເອງ ແມ່ນ ດົນຕີກໍຈະເອົາສຽງເພງກໍບໍ່ໄດ້ເນາະ ເພາະວ່າສຽງເພງມັນກໍຈະຕິດລິຂະສິດ ແມ່ນ ແຕ່ວ່າໃນ YouTube ມັນຈະມີສຽງໃຫ້ ໂດຍສະເພາະເປັນພັນໆສຽງ ແລ້ວມີເພງ ມັນຈະເປັນໃສ່ ມັນແບບສຽງເພງວັດພື້ນ ແມ່ນ ມັນຈະມີສຽງ YouTube ຈະມີສຽງໃຫ້ເລີຍ ມັນຈະມີສຽງ ບໍ່ວ່າຈະເປັນສຽງເສົ້າ ສຽງອີ່ຫຍັງຕະຫຼົກເຮຮາ ມີໝົດ. ເຮົາໄປເລືອກຢູ່ນັ້ນ ດາວໂຫຼດໄວ້ ເວລາບາງທີເຮົາມີຄລິບໃໝ່ ເຮົາກໍເອົາສຽງຕົວນັ້ນມາໃສ່ ແລ້ວແຕ່ເຮົາຊິມັກສຽງແບບໃດ. ແລ້ວບັດນີ້ເຖິງເວລາ ຖ້າວ່າມັນຜ່ານແລ້ວ ເຖິງຂັ້ນຕອນວິທີການຮັບເງິນເນາະ ຫຼາຍໆຄົນກໍຍັງບໍ່ຮູ້ ຍັງແບບ ມັນຊິຮັບເງິນຈັ່ງໃດວະ ມັນແບບ ມັນໄດ້ເງິນຈັ່ງໃດເນາະ ແບບວ່າມັນໂອນເຂົ້າບັນຊີບໍ່ ສຳລັບຄົນລາວ ຫຼືວ່າມັນໂອນຜ່ານອີ່ຫຍັງປະມານນີ້ເນາະ. ກໍຖ້າວ່າຊ່ອງຂອງເຮົາເປີດສ້າງລາຍໄດ້ເນາະ ເງິນຂອງເຮົາຄົບ 10 ໂດລາຂຶ້ນໄປ YouTube ຊິສົ່ງເປັນປິນ ປິນຕົວນັ້ນຈະເປັນປິນ ພິນລະຫັດ ແມ່ນ ລະຫັດຫົກຕົວເລກ ທີ່ເຮົາຈະ ແມ່ນ ທີ່ເຮົາຈະເອົາມາຕິດຕັ້ງໃສ່ຊ່ອງຂອງເຮົາ. ຖ້າເຮົາບໍ່ມີປິນຕົວນີ້ ເຖິງວ່າເງິນເຮົາຊິຮອດ 10,000 ໂດລາ ເຮົາກໍຖອນບໍ່ໄດ້. ເຮົາມີປິນຕົວນີ້ມາຢືນຢັນ ປະມານວ່າໃຫ້ເຮົາຢືນຢັນຕົວຕົນພາຍໃນຊ່ອງ ວ່າຊ່ອງເຮົາມີຕົວຕົນແທ້ບໍ່. ແມ່ນ ແລ້ວເພິ່ນຈະສົ່ງມາທາງລະຫັດໄປສະນີ ເພາະວ່າກ່ອນທີ່ຈະຕັ້ງ YouTube ຈະຕ້ອງໃສ່ທີ່ຢູ່ລະຫັດໄປສະນີ. ຄືຖ້າເຮົາສາມາດໃສ່ ແມ່ນ ນະຄອນຫຼວງກໍໃສ່ເປັນໄປສະນີດົງໂດກກໍໄດ້. ແລ້ວມັນຈະສົ່ງມາພາຍໃນ 2 ຫາ 4 ອາທິດກໍຈະມາຮອດເນາະ ເພາະວ່າເພິ່ນຈະສົ່ງມາທາງປະເທດສິງກະໂປສ່ວນຫຼາຍ ແລ້ວກໍມາເລເຊຍ. ເວລາສົ່ງມາເຮົາກໍພິມເຂົ້າໃສ່ ແລ້ວພໍດີຄົບ 100 ໂດລາ ເຈົ້າສາມາດຖອນໄດ້. ຄັນເທື່ອທຳອິດບໍ່ຄົບ 100 ໂດລາ ເຮົາກໍຖອນບໍ່ໄດ້ ຕ້ອງສະສົມໄວ້ນັ້ນແຫຼະ ຕ້ອງສະສົມ 2 ເດືອນກໍໄດ້. ສະສົມກໍໝາຍຄືວ່າສະສົມເງິນເຮົາ ແມ່ນ ແຕ່ລະຄລິບ ແຕ່ລະຄລິບມັນຈະໂຊເງິນຢູ່ໃນຫັ້ນເນາະ ແລ້ວເຮົາກໍສະສົມຮອດ 100 ດອນແມ່ນບໍ່? ແມ່ນ 100 ໂດລາ 100 ໂດລາກໍສາມາດຖອນໄດ້. ແລ້ວກໍທຸກໆມື້ວັນທີ 22 ເນາະ ເພິ່ນຈະສົ່ງເປັນລະຫັດເວສເຕີມມາ 10 ຕົວເລກມາ ພ້ອມທັງທີ່ຢູ່ຂອງ Google AdSense ມາໃຫ້ເຮົາ ທາງເວັບໄຊ Google AdSense ມາສົ່ງມາ ແລ້ວເຮົາໄປກົດເຂົ້າເບິ່ງ ກໍເອົາຕົວນັ້ນໄປ ແລ້ວກໍໄປຈົດ ແມ່ນ ໄປຖອນຢູ່ທະນາຄານໃດມີເວສເຕີນ ກໍສາມາດຖອນໄດ້ ງ່າຍໆເນາະ. ເວລາຮອດມື້ກຳນົດຖອນຄືວັນທີ 22 ເນາະ 22 ເວລາຮອດກຳນົດແລ້ວ ເພິ່ນກໍຈະສົ່ງເປັນລະຫັດ ເອີ້ນລະຫັດຫຍັງເກາະ ລະຫັດເວສເທີນແມ່ນບໍ່? ແມ່ນ ລະຫັດທີ່ວ່າເຮົາຕ້ອງໄປຄີໃສ່ໃນແບບຟອມທີ່ເຮົາຈະຖອນເງິນຂອງເວສເທີນຢູນຽນ ຖອນໄດ້ທຸກໆທະນາຄານຢູ່ໃນລາວທີ່ວ່າມີເວສເທີນຢູນຽນກໍຖອນໄດ້. ເພາະວ່າເລື່ອງນີ້ກໍຍັງເປັນອີກບັນຫາໜຶ່ງ ເພາະວ່າທະນາຄານລາວເນາະ ຍັງບໍ່ຮອງຮັບເລື່ອງການໂອນເງິນຂອງຢູທູບເທື່ອເນາະ ມັນບໍ່ ແລ້ວມັນຫຍຸ້ງຍາກບໍ່? ແມ່ນ ເວລາຊີວິດແປວ ກໍບໍ່ໄດ້ຫຍຸ້ງຍາກ ງ່າຍໆເນາະ ງ່າຍກວ່າທີ່ພີ່ນ້ອງຝາກມາໃຫ້ອີກ. ອໍ ພີ່ນ້ອງຝາກຈະຍາກກວ່າເນາະ ເພາະວ່າພີ່ນ້ອງຝາກເພິ່ນຈະຖາມວ່າ ເງິນຕົວນີ້ ບາງທະນາຄານເນາະຖາມ ຜູ້ໃດຝາກ ຝາກຈຸດປະສົງຂອງການຝາກເງິນແມ່ນຊື້ອີ່ຫຍັງອີ່ຫຍັງ ຊື່ຜູ້ຝາກ ບາງທີເຮົາກໍຈົດບໍ່ຖືກ ແຕ່ວ່າ Google AdSense ເຮົາພຽງແຕ່ວ່າຊື່ຜູ້ຝາກ Google AdSense ສົ່ງຈາກສິງກະໂປມາ ໂອເຄ ເພິ່ນກະເບິ່ງໄດ້ເລີຍ. ແມ່ນ ງ່າຍໆເນາະ ແບບ ກະ ເພາະວ່າຢູ່ໃນໃບບິນຈົດໝາຍທີ່ທາງ Google ສົ່ງມາ ມັນກະມີຊື່ເຮົາ ມີທີ່ຢູ່ເຮົາ ເບີໂທທີ່ເຮົາໃສ່ ມັນຈະກັອບປີ້ມາໃສ່ນຳໝົດ ແບບຜູ້ສົ່ງຜູ້ຮັບຢູ່ນັ້ນໝົດ ມີແຕ່ເຮົາໄປຈົດໃສ່. ກະຖືວ່າເປັນຄວາມຮູ້ເລັກໆນ້ອຍໆເນາະ ສຳລັບ ແມ່ນ ຫຼາຍໆ ສຳລັບຄົນທີ່ແບບວ່າບໍ່ທັນຮູ້ແມ່ນບໍ່? ຢາກຈະຫາລາຍໄດ້ເສີມ ແຕ່ບໍ່ຮູ້ເຮັດຫຍັງ ໂທລະສັບເຮົາກໍສາມາດຖ່າຍໄດ້ ແມ່ນ ຄລິບວິດີໂອ ບໍ່ຈຳເປັນຕ້ອງແບບ ແມ່ນ ເລີ່ມຕົ້ນດ້ວຍການຊື້ກ້ອງບໍ່ ຫຼືວ່າອັນຫາອີ່ຫຍັງແບບຕ້ອງເຮັດເພີເຟັກສະເໝີໄປເນາະ. ແມ່ນ ເຮົາເອົາໂທລະສັບເຮົາໜ່ວຍດຽວນີ້ແຫຼະ ເຮົາກໍສາມາດຖ່າຍແລ້ວກໍອັບລົງ YouTube ເລີຍ ເພາະວ່າອາຕີເຫັນຫຼາຍຄົນທີ່ແບບເຂົາເອົາກ້ອງໂທລະສັບຖ່າຍ ແບບຖ່າຍແບບບ້ານໆ ພາຊົມທົ່ງໄຮ່ທົ່ງນາ ກໍເປັນເຫັນຍອດວິວຂຶ້ນເປັນແສນ ເປັນ ແມ່ນ ຫຼາຍແສນວິວເນາະ. ອັນນີ້ກໍມັນຈະເຮັດໃຫ້ແບບເປັນການຫາລາຍໄດ້ເນາະ ສຳລັບຜູ້ໃດທີ່ວ່າອັນມັກກ່ຽວກັບການ ເຂົາເອີ້ນອີ່ຫຍັງ ທາງດ້ານສື່ອອນລາຍແມ່ນບໍ່? ແມ່ນ ເພາະວ່າ YouTube ກໍເປັນວຽກທີ່ວ່າຟຣີແລນແມ່ນບໍ່ເນາະ? ຄືເຮົາຕ້ອງຄິດວ່າເຮົາເບິ່ງ YouTube ທຸກມື້ ເບິ່ງບໍ່ໄດ້ແມ່ນເບິ່ງຟຣີໆ ເສຍເງິນ ເສຍເງິນ ຄ່າໂທ ຄ່າເນັດ ນັ້ນເຮົາຕ້ອງເຮັດຈັ່ງໃດໃຫ້ໄດ້ເນາະ ຖ້າເຮົາເບິ່ງແລ້ວເຮົາຕ້ອງເຮັດໃຫ້ເຮົາໄດ້ເງິນຄືນ. ຕົວນີ້ແຫຼະຈຸດປະເດັນທີ່ທຸກຄົນຕ້ອງມີເນາະ ທຸກຄົນຢາກຈະໃຫ້ແຕ່ລະຄົນຫັ້ນມີ YouTube. ແມ່ນໆ ຢາກໃຫ້ມີ ຢາກໃຫ້ມີ ລາຍໄດ້ ຢ່າງໜ້ອຍເຮົາມີເນາະ ເຖິງວ່າເຮົາຊິບໍ່ສ້າງລາຍໄດ້ ແຕ່ເຮົາຕ້ອງຕັ້ງໃນໂທລະສັບເຮົາ. ແມ່ນ ເວລາເຮົາໄປທ່ຽວໄປຕ່າງແຂວງ ເຫັນອີ່ຫຍັງທີ່ໜ້າສົນໃຈ ເຮົາກໍຖ່າຍໄວ້ ແລ້ວກໍອັບລົງໃນ YouTube ເພາະວ່າ ຖ່າຍໄວ້ ເກັບໄວ້ເປັນຄວາມຊົງຈຳກໍໄດ້. ຖ້າວ່າສຳລັບຜູ້ໃດທີ່ວ່າບໍ່ສົນໃຈກ່ຽວກັບການສ້າງລາຍໄດ້ ມັນກໍຖ່າຍເກັບໄວ້ ໄວ້ເບິ່ງເປັນຄວາມຊົງຈຳດີໆເນາະ. ແມ່ນ ຄືບາງຄລິບເນາະ ເຮົາຖ່າຍໄວ້ ປີໜຶ່ງ 2 ປີມາເບິ່ງ ປ້າ ເປັນແສນວິວກໍມີ. ມີຄົນເຂົ້າມາເບິ່ງຕອນໃດບໍ່ຮູ້. ແມ່ນ ຖ້າວ່າເປັນຄລິບທີ່ດັງ ເປັນຄລິບທີ່ໜ້າສົນໃຈເນາະ. ຈາກ YouTube ແລ້ວ ຖ້າວ່າທຸກຄົນທີ່ວ່າມີທຸລະກິດຢູ່ແລ້ວເນາະ ກໍສາມາດເອົາ YouTube ໃນການຊ່ວຍໂຄສະນາແມ່ນບໍ່? ເພາະວ່າມັນຈະເປັນອີກໜຶ່ງຊ່ອງທາງທີ່ວ່າຈະໃຫ້ຄົນໄດ້ເຂົ້າເຖິງສິນຄ້າ ຫຼືວ່າການຢາກຊື້ ຫຼືວ່າຢາກຂາຍໃຫ້ກັບຄົນທົ່ວໂລກ ກໍແບບໃຫ້ຄົນໄດ້ຮັບຮູ້ສິນຄ້າເຮົາໄວກ່ອນທີ່ເຮົາຈະມານັ່ງ ແມ່ນ ເປີດຮ້ານຂາຍແຕ່ລະມື້ ແຕ່ລະມື້ນີ້ເນາະ. ຖ້າວ່າເຮົາແບບຖ່າຍຄລິບ ຖ່າຍນູ້ນນີ້ນັ້ນລົງ YouTube ສົມມຸດວ່າເຮົາຂາຍ ສົມມຸດວ່າຂາຍສົ້ມປາຊີ້ເນາະ ສົ້ມປາ ເຮົາກໍຖ່າຍວິທີການເຮັດ ການຫໍ່ ວ່າມັນເປັນຈັ່ງໃດຈັ່ງໃດ ແລ້ວກໍລົງ YouTube ແລ້ວກໍໃສ່ທີ່ຢູ່ ໃສ່ເບີໂທຕິດຕໍ່ໄວ້ພ້ອມ ເພື່ອວ່າຄົນທີ່ແບບສົນໃຈຢາກຊື້ສົ້ມປາເຮົາຈັ່ງຊີ້ແມ່ນບໍ່? ໂອເຄເນາະ ສຳລັບມື້ນີ້ກໍຖືວ່າໄດ້ຄວາມຮູ້ຫຼາຍເຕີບເນາະ ທີ່ວ່າສຸວິນໄດ້ມາແຊປະສົບການໃຫ້. ກໍຢ່າລືມ ກ່ອນຈາກກັນໄປໃນມື້ນີ້ກໍໃຫ້ສຸວິນຝາກຫຍັງບໍ່? ຝາກຜົນງານເພງ ຫຼືວ່າຝາກຫຍັງໃຫ້ກັບ FC ຂອງສຸວິນ ແລ້ວກໍ FC ອາຕີທີ່ວ່າເບິ່ງຢູ່. ເຈົ້າເນາະ ຜູ້ໃດທີ່ເບິ່ງຢູ່ ເບິ່ງຄລິບຂອງເຮົາຈົບ ກໍຂໍໃຫ້ໄດ້ເງິນລ້ານ ກໍຂໍໃຫ້ໄດ້ເງິນແສນ ກໍຂໍໃຫ້ມີ YouTube ແລ້ວກໍຂໍໃຫ້ໄດ້ເງິນ ສາທຸ ຄືພວກເຮົາເນາະ. ຢ່າລືມເນາະ ຝາກກົດຕິດຕາມ YouTube ຂອງອາຕີ ແລ້ວກໍທີ່ສຳຄັນກໍຢ່າລືມເຂົ້າໄປຫາ YouTube ຂອງສຸວິນແດ່ເນາະ. ພິມຈັ່ງໃດ ຊື່ຈັ່ງໃດ? ເປັນ ວິນ ວ່າງ Channel ມັນຈະເປັນ WIN VING ແລ້ວກໍ Channel ເປັນຊ່ອງ. ຢ່າລືມກົດເຂົ້າໄປນຳ ເພາະວ່າຈະເປັນມີທັງເພງມົ້ງ ເພງລາວ ແລ້ວກໍມີທັງຄລິບໜັງ ຄລິບຕະຫຼົກ ຄລິບນູ້ນນີ້ນັ້ນເນາະ ທີ່ວ່າເຮົາຖ່າຍນຳກັນນີ້ບໍ່ ປະມານນີ້ ຖ່າຍແບບ ຢ່າລືມຈອຍກັນຊີ້ເນາະ. ໄປແລ້ວກໍກົດ Subscribe ໄວ້ເນາະ ບາງທີເຮົາລົງຄລິບໃໝ່ໆໜ້າສົນໃຈ ຄລິບທີ່ມີຄວາມມີປະໂຫຍດນະ ພວກຄລິບຮຽນຮູ້ຈັ່ງຊີ້ຈັ່ງຊັ້ນ. ແມ່ນ ກໍຢ່າລືມກົດຕິດຕາມຊ່ອງອາຕີນຳເດີເນາະ ເພື່ອວ່າໃຫ້ກຳລັງໃຈພວກເຮົາສອງຄົນໃນການສ້າງຜົນງານ ແລ້ວກໍໃນການເຮັດຄລິບໃໝ່ໆໃຫ້ກັບສັງຄົມໄດ້ຮັບຮູ້ເນາະ. ແມ່ນ ສຳລັບມື້ນີ້ພວກເຮົາສອງຄົນກໍລາໄປກ່ອນ ພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ກໍສະບາຍດີ.